ລາຍການເພື່ອຊາວກະສິກອນ. ລາຍການນີ້ອອກອາກາດໃຫ້ທ່ານຮັບຟັງທຸກໆມື້ ເລີ່ມເວລາ 17 ໂມງ 30 ນາທີ ເຖິງ 18 ໂມງ. ສະບາຍ ເຢັນສະບາຍຊາວນາ ເຢັນສະບາຍ ເຢັນສະບາຍຊາວນາ. ເວລາພົບວຽກໜັກ ໃຫ້ບອກຕົວເອງວ່າ ນີ້ແມ່ນໂອກາດໃນການກຽມພ້ອມສູ່ຄວາມເປັນມືອາຊີບ. ສະບາຍດີທ່ານຜູ້ຟັງທີ່ເຄົາລົບ, ມາພົບກັນເຊັ່ນເຄີຍກັບທາງລາຍການເພື່ອຊາວກະສິກອນ, ເຊິ່ງແມ່ນວິທະຍຸກະຈາຍສຽງແຫ່ງຊາດລາວ ຮ່ວມກັບກະຊວງກະສິກຳ ແລະ ປ່າໄມ້ຜະລິດຂຶ້ນມາ. ລາຍການນີ້ອອກອາກາດທຸກໆວັນເສົາ ແລະ ວັນອາທິດ ເວລາ 17 ໂມງ 30 ນາທີ ຫາ 18 ໂມງ ໃນລະບົບ AM ຄື້ນກາງຄວາມຖີ່ 567 ກິໂລເຮີດ ແລະ ຄື້ນສັ້ນຄວາມຖີ່ 6130 ກິໂລເຮີດ. ຈຸດປະສົງກໍເພື່ອເຜີຍແຜ່ໃຫ້ປະຊາຊົນໄດ້ຮັບຮູ້ຂໍ້ມູນຂ່າວສານ ກ່ຽວກັບແນວທາງນະໂຍບາຍຂອງພັກ, ແຜນຍຸດທະສາດ, ລະບຽບການ ແລະ ການນິຕິກຳຕ່າງໆຂອງລັດຖະບານ ກໍຄືຂອງກະຊວງກະສິກຳ ແລະ ປ່າໄມ້. ແລະ ນອກຈາກນີ້ ລາຍການເພື່ອຊາວກະສິກອນກໍຍັງມີໜ້າທີ່ໂຄສະນາແຜນຍຸດທະສາດ, ຜົນງານການເຄື່ອນໄຫວຂອງກະຊວງກະສິກຳ ແລະ ປ່າໄມ້, ກະສິກຳປ່າໄມ້ແຂວງ, ເມືອງ, ວຽກດີຄົນເດັ່ນ, ຄອບຄົວຕົວແບບທາງດ້ານການຜະລິດກະສິກຳ ເປັນຕົ້ນກໍແມ່ນການປູກ, ການລ້ຽງ ແລະ ອື່ນໆ ໃນຂອບເຂດທົ່ວປະເທດ. ທ່ານຜູ້ຟັງ, ລາຍການເພື່ອຊາວກະສິກອນມື້ນີ້ ຈະໃຫ້ທ່ານໄດ້ຟັງສຽງສຳພາດ ທ່ານ ຄຳສິງ ສີສະໝຸດ ເລຂາພັກນາຍບ້ານ ບ້ານໜອງປິງ, ບ້ານພັດທະນາທາງດ້ານການຜະລິດກະສິກຳ, ເຊິ່ງເພິ່ນຈະໄດ້ເວົ້າເຖິງຜົນງານການພັດທະນາບ້ານທີ່ທາງການຈັດຕັ້ງໄດ້ເລືອກເອົາບ້ານໜອງປິງເປັນບ້ານຜະລິດ ຈົນຊາວກະສິກອນເກືອບ 80 ຄອບຄົວໄດ້ຮັບໃບຢັ້ງຢືນເປັນຄອບຄົວພັດທະນາທາງດ້ານກະສິກຳ ຈາກກະຊວງກະສິກຳປ່າໄມ້ ແລະ ສຽງທ່ານ ບຸນຈັນ ເຂມມະລາດ ຫົວໜ້າກຸ່ມການຜະລິດຝຸ່ນອົງຄະທາດບ້ານກຸດຈັບ ເມືອງໜອງບົກ ແຂວງຄຳມ່ວນ, ເຊິ່ງເພິ່ນຈະໄດ້ເວົ້າໃຫ້ຮູ້ໃນການປູກເຂົ້າ ແລະ ພືດຜັກປອດສານເຄມີຢູ່ໃນກຸ່ມຂອງຕົນເອງ. ລາຍລະອຽດຈະເປັນແນວໃດນັ້ນ ຈັກໜ້ອຍມາຕິດຕາມຮັບຟັງຈາກລາຍການເພື່ອຊາວກະສິກອນໃນໄລຍະຕໍ່ໄປ. ວຽກງານສາມສ້າງ ແມ່ນການປະຕິວັດອັນເລິກເຊິ່ງເຖິງຖອງ, ນັ້ນແມ່ນໝາຍເຖິງການສ້າງບັນດາປະຖົມປັດໄຈ ແລະ ເງື່ອນໄຂຕ່າງໆ ໂດຍເລີ່ມແຕ່ຮາກຖານຂຶ້ນມາ ເພື່ອບັນລຸຈຸດໝາຍສັງຄົມນິຍົມ. ການສ້າງບັນດາປະຖົມປັດໄຈ ແລະ ເງື່ອນໄຂຕ່າງໆນັ້ນ ແມ່ນມີລັກສະນະຮອບດ້ານ, ເພາະມັນກວມເອົາທາງດ້ານການເມືອງ, ດ້ານເສດຖະກິດ, ດ້ານວັດທະນະທຳສັງຄົມ ແລະ ດ້ານປ້ອງກັນຊາດ, ປ້ອງກັນຄວາມສະຫງົບ. ເມື່ອສາມສ້າງມີລັກສະນະຮອບດ້ານ, ມັນຈຶ່ງເລັ່ງທວງໃຫ້ມີຫຼາຍພາກສ່ວນ, ຫຼາຍກຳລັງເຂົ້າຮ່ວມຈັດຕັ້ງປະຕິບັດ. ສະນັ້ນ, ສາມສ້າງຈຶ່ງແມ່ນໜ້າທີ່ລວມຂອງທົ່ວພັກ, ທົ່ວລັດ ແລະ ທົ່ວປວງຊົນເຮົາ, ເຊິ່ງຕ້ອງມີການຈັດຕັ້ງຊີ້ນຳ, ບັນຊາຢ່າງເລິກເຊິ່ງເຖິງຖອງ ແລະ ມີການຕິດຕາມຊຸກຍູ້ ແລະ ກວດກາເປັນປະຈຳ, ທັງມີການສະຫຼຸບຕີລາຄາ, ຖອດຖອນບົດຮຽນຢ່າງພາວະວິໄສ. ຮີບໂຮມຮ່ວມແຮງ ພາຊາດເຂັ້ມແຂງກ້າວສູ່ຫຼັກໄຊ ພັກນຳພາສ່ອງເຍືອງທາງໃຫ້ ສາມສ້າງກ້າວໄປບໍ່ໄດ້ລໍຖ້າ. ທ່ານຜູ້ຟັງທີ່ເຄົາລົບ, ໃນໄລຍະຜ່ານມາ ການຜະລິດຂອງຊາວກະສິກອນໃນກຸ່ມການຜະລິດເຂົ້າຂອງຊາວກະສິກອນບ້ານໜອງປິງ ເມືອງຍົມມະລາດ ແຂວງຄຳມ່ວນ ທີ່ໄດ້ຮັບການແນະນຳສົ່ງເສີມທາງດ້ານເຕັກນິກການຜະລິດແບບໃໝ່ ໂດຍນຳໃຊ້ກົນຈັກເຂົ້າສູ່ການຜະລິດ ເຮັດໃຫ້ຜົນຜະລິດນັບມື້ນັບເພີ່ມຂຶ້ນ. ຊາວກະສິກອນເກືອບ 80 ຄອບຄົວໄດ້ຮັບໃບຢັ້ງຢືນຈາກກະຊວງກະສິກຳ ແລະ ປ່າໄມ້, ເຊິ່ງທ່ານ ຄຳສິງ ສີສະໝຸດ ເລຂາພັກບ້ານ, ນາຍບ້ານບ້ານໜອງປິງ ກໍໄດ້ເວົ້າໃຫ້ຮູ້ວ່າ ຊາວກະສິກອນມີຄວາມຕື່ນຕົວສະໝັກໃຈ ເຮັດໃຫ້ລາຍຮັບຂອງແຕ່ລະຄອບຄົວນີ້ເພີ່ມຂຶ້ນ ຍ້ອນສະມັດຕະພາບການຜະລິດເພີ່ມຂຶ້ນ, ໄດ້ມີຄອບຄົວຕົວແບບໃນການຜະລິດ. ກ່ຽວກັບເລື່ອງນີ້ ທ່ານ ຄຳສິງ ສີສະໝຸດ ກໍໄດ້ເວົ້າໃຫ້ຟັງວ່າ. ສະນັ້ນ ຢາກລາຍງານສະພາບການໂດຍຫຍໍ້ ເວົ້າເລື່ອງການຜະລິດ ສຳລັບບ້ານໜອງປິງ ໄລຍະຊ່ວງການນຳຂັ້ນສູງເພິ່ນເອົາກົນຈັກລົງມາສົ່ງເສີມຢູ່ບ້ານເຮົາ. ອັນນີ້ຢາກເວົ້າເລື່ອງກ່ຽວກັບຄວາມຕື່ນຕົວ ທາງບ້ານໄດ້ຮັບການແນະນຳຈາກການນຳຂອງຂັ້ນເທິງ ໂດຍສະເພາະກໍແມ່ນທາງເມືອງ ທາງແຂວງເນາະ ຖືວ່າມີການສົ່ງເສີມບ້ານເຮົານີ້ເປັນກຸ່ມການຜະລິດເນາະ. ຊ່ວງໜຶ່ງຫັ້ນກໍເພິ່ນກໍໄດ້ລົງມາສຶກສາກ່ຽວກັບຄອບຄົວຊາວນາ ຈົນວ່າໄດ້ໃບປະກາດສະນິຍະບັດ ແຕ່ລະຄອບຄົວເກືອບ 80 ຄອບຄົວ. ແລະ ຕົກມາໄລຍະນີ້ ແລະ ບ້ານຕາເຮົາກໍພໍດີມີໂອກາດ ທາງພະແນກກະສິກຳ ແລະ ກໍທາງກົມສົ່ງເສີມ ທາງກະຊວງພຸ້ນແຫຼະ ທາງກົມໃຫຍ່ ທາງລັດຖະບານນັ້ນແຫຼະ ມີທຶນສົ່ງເສີມ ມີກົນຈັກມາປ້ອນໃຫ້ບ້ານຕາເຮົາ ແລະ ບ້ານເຮົາກໍມີໂອກາດ ຖືວ່າການພັດທະນາໃນຄອບຄົວກໍແມ່ນ ເນື່ອງຈາກວ່າເຂົາເຈົ້າເມື່ອກ່ອນຜະລິດແບບປະສົມປະສານແບບອັນນັ້ນບໍ່ທັນໄດ້ເຂົ້າໃຈ ຄັນວ່າພັນເຂົ້າກໍແບບພັນພື້ນເມືອງ ແລະ ລາຍຮັບນີ້ກໍບໍ່ຫຼາຍ ແລະ ນາກໍບໍ່ທັນເປັນລະບົບລະບຽບຄືຈັ່ງຊີ້. ຖືວ່າຜະລິດເຂົ້ານີ້ ນາໃນເຮັກຕາໜຶ່ງມີແຕ່ 1.5 ໂຕນຕໍ່ເຮັກຕາ ແລະ ຫຍັບມາກໍເວົ້າເລື່ອງນາແຊງແລ້ວ ມັນໃຊ້ກົນຈັກເນາະ ມັນໃຊ້ອັນໃດປັ່ນນ້ຳນີ້ ບາດນີ້ເວົ້າເລື່ອງຄ່າໃຊ້ຈ່າຍກໍສູງເນາະ ຄິດໄປມາກໍເກືອບບໍ່ຄຸ້ມຄ່າ. ແລະ ຕົກມາຊ່ວງໄລຍະນີ້ ຖ້າເຮົາໄດ້ຮັບການຊ່ວຍເຫຼືອຈາກຂັ້ນເທິງຫັ້ນແຫຼະ ອັນວ່າທາງລັດຖະບານນັ້ນແຫຼະ ເອົາກົນຈັກມາ ບາດນີ້ພວກເຮົາກໍໄດ້ຈັດຕັ້ງເປັນກຸ່ມ ອັນໜຶ່ງມັນກໍກຸ່ມຜະລິດແນວພັນ ກຸ່ມຜະລິດແນວພັນນີ້ ກໍທີແລກກໍມີແຕ່ 5 ເຮັກຕາ ຢູ່ໃນ 5 ເຮັກຕານີ້ມີຢູ່ສາມສີ່ຄອບຄົວເນາະ ເລື່ອງຜະລິດແນວພັນ ທາດທອງຄຳ 8 ເປັນຫຼັກເນາະ ຜະລິດກໍສົ່ງອອກຂາຍໄດ້ຈຳນວນໜຶ່ງ. ຫຍັບມາອີກປີນີ້ ເວົ້າປີ 2017 ກ່ອນ 17 ນີ້ລາຍຮັບນີ້ກໍຫຼາຍ ກົນຈັກອອກມານີ້ມັນໄດ້ຫົກລະດູການ ຫົກລະດູການນີ້ ປີທີແລກນີ້ກໍບໍ່ເກີນ 5-6 ລ້ານ ລາຍຮັບເຂົ້າບ້ານເນາະ ກໍບວກກັບທາງສະຖານີ. ຕົກມາປີທີສອງໄດ້ 20 ປາຍ ຕົກມາ ບໍ່ແມ່ນປີທີສອງເນາະ ລະດູການທີສອງໄດ້ 20 ປາຍລ້ານ ລົງມາລະດູທີສາມ 80 ລ້ານ ຕົກມາລະດູນີ້ອີກມັນຊິໄດ້ເທົ່າໃດ? ຢູ່ປີນີ້ມັນກໍຊິໄດ້ 100 ກວ່າລ້ານ. ຄິດວ່າການນຳໃຊ້ກົນຈັກ ແລະ ປະຊາຊົນໃນບ້ານເຮົານີ້ເຂົ້າໃຈເລື່ອງໝູນວຽນເລື່ອງກົນຈັກເນາະ ນຳມື້ນີ້ເຂົາບໍ່ຢາກໄຖແລ້ວນາ ເຂົາຊິນຳໃຊ້ກົນຈັກຢູ່ສະຖານີເຮົາ. ອັນນີ້ອີງໃສ່ວຽກງານທາງເມືອງຜັກດັນໃຫ້ວ່າຊຸກຍູ້ສົ່ງເສີມຊາວກະສິກອນ ເອົາວ່າເລື່ອງວຽກງານການເມືອງເນາະ ໃຫ້ເພິ່ນ ເຂົາກໍເຂົ້າໃຈຫຼາຍເນາະ. ດຽວນີ້ແຫຼະ ປີນີ້ແຫຼະ ນັບແຕ່ໄຖຕະກ້ານັ້ນ ເຂົາກໍບໍລິການເຄື່ອງກົນຈັກເຮົານີ້ແຫຼະເນາະ ນັບແຕ່ຄາດແຕ່ໄຖ ນັບແຕ່ການເກັບການກ່ຽວ. ສະນັ້ນແຫຼະ ມາຕົກປີນີ້ກໍບໍ່ຕ່ຳກວ່າ 100 ປາຍລ້ານ ລາຍຮັບເຂົ້າບ້ານຫັ້ນນາ. ສະນັ້ນມັນເດັ່ນກວ່າໝູ່ ກໍແມ່ນມີຢູ່ສີ່ຄອບຄົວເນາະ. ຄອບຄົວທີໜຶ່ງກໍຄືຄອບຄົວພອນໄຊນີ້ໄດ້ 400 ເປົາ ເປົາໜຶ່ງ 36 ກິໂລ. ຄອບຄົວທີສອງກໍຄືຄອບຄົວທ່ານແອນ້ອຍນີ້ກໍ 370. ຄອບຄົວທີສາມ ສຸມາ 340 ເນາະ. ຄອບຄົວທີສີ່ກໍແມ່ນຄອບຄົວຂອງນາງແຖວ ຖືວ່າເປັນຮອງນາຍບ້ານ ນີ້ກໍໄດ້ 300 ຫຼາຍເປົາເນາະ. ບັດນີ້ສະມັດຕະພາບເນາະ ມັນປາກົດຂຶ້ນຢູ່ໃນນານີ້ ປີນີ້ສະເລ່ຍນີ້ແມ່ນ 4.8 ໂຕນຕໍ່ເຮັກຕາ ຈາກ 1500 ກິໂລ ມາອອກມາເປັນ 4.8 ແທກຕົວຈິງເນື້ອທີ່ບ້ານເຮົາ. ສະນັ້ນບັດນີ້ແຫຼະ ຄວາມຈຳເປັນຂອງບ້ານເຮົາກໍມີຢູ່ ກໍບໍ່ແມ່ນບໍ່ມີ. ຢາກເວົ້າເລື່ອງພາຫະນະນີ້ແຫຼະ ຈາກຂັ້ນເທິງມາສົ່ງເສີມແລ້ວກໍ 600 700 ລ້ານແລ້ວ ມາສົ່ງເສີມແລ້ວ ຖືວ່າຍັງຂາດ ຍັງຍາດກັນຢູ່ ຍັງຢາກໄດ້ຢູ່ ມັນບໍ່ພໍກັນ ແລະ ບໍ່ທັນກັບລະດູການ. ດຽວນີ້ກົນຈັກເຂົາກໍຍັງໄປ ຍັງບໍ່ທັນໄດ້ມາຢູ່ຫັ້ນນະ. ຢາກ ອັນນີ້ພາກສະເໜີນຳຂັ້ນເທິງເນາະ ຢາກໃຫ້ທາງນີ້ເມືອຄົ້ນຄວ້າພິຈາລະນາ ສະເໜີຕາມຂັ້ນຕາມຕອນ ຢາກໄດ້ອີກຈັກເຄື່ອງຈັກໃດນີ້ ທາງພະແນກເພິ່ນກໍວ່າແລ້ວ ກໍສະເໜີໄປແລ້ວ. ອັນໜຶ່ງມັນວ່າລົດແທັກເຕີ ດຽວນີ້ເຄື່ອງປັ່ນເຮົານີ້ຍັງວ່າງ ຄັນຊິເອົາໂຕນັ້ນໄປ ໂຕນີ້ໄດ້ແກ່ນະ ມັນລະວ່າງນະ ມັນມີຢູ່. ແນວເຄື່ອງອົບກໍມີ ເຄື່ອງອົບເຮົາວ່າບໍ່ມີໄຟ ບໍ່ມີໄຟ ບໍ່ມີຫຍັງ ມີແຕ່ເຄື່ອງອົບໂຕນດຽວນີ້ ເຮັດຫຍັງ ບໍ່ເຂົ້າມັນຈັກໂຕນ. ແລະ ປີນີ້ຂາຍອອກຫັ້ນ 160 ໂຕນແລ້ວ ແລະ ຍັງບໍ່ທັນໄດ້ຕົວເລກຫັ້ນເນາະ ກໍຍັງຫຼາຍເນາະ ເພາະວ່າພໍ່ຄ້າມັນຊິແຍ່ງກັນເຂົ້າມາ ມາກໍເອົາເມືອເທົ່າໃດ ກໍມີແຕ່ມີພໍ່ຄ້ານາງເຕ້ຍຫັ້ນມາເອົາ 160 ໂຕນ ນອກຈາກຫັ້ນຍັງຊິກວ່າຫັ້ນອີກ ກໍປະມານ 300 ໂຕນ ຊິຂາຍເຂົ້າອອກຈາກບ້ານນີ້. ທີ່ທ່ານໄດ້ຟັງຜ່ານໄປແລ້ວນັ້ນ ແມ່ນສຽງສຳພາດຂອງທ່ານ ຄຳສິງ ສີສະໝຸດ ເລຂາພັກບ້ານ ນາຍບ້ານ ບ້ານດົງປິງ ເມືອງຍົມມະລາດ ແຂວງຄຳມ່ວນ. ເພິ່ນໄດ້ເວົ້າໃຫ້ຮູ້ເຖິງວຽກງານການພັດທະນາວຽກງານກະສິກຳຂອງບ້ານ ທີ່ໄດ້ຮັບການຊຸກຍູ້ສົ່ງເສີມທາງດ້ານເຕັກນິກວິຊາການ ແລະ ເຄື່ອງກົນຈັກຕອບສະໜອງໃຫ້ແກ່ກຸ່ມການຜະລິດ ເຮັດໃຫ້ຜົນຜະລິດເພີ່ມຂຶ້ນ, ລາຍຮັບເພີ່ມຂຶ້ນ ແລະ ກໍມີຄອບຄົວຕົວແບບໃນການຜະລິດ. ທ່ານກໍໄດ້ຟັງຜ່ານໄປແລ້ວ, ກໍຫວັງວ່າຈະໃຫ້ຄວາມກະຈ່າງແຈ້ງແກ່ມິດລາຍການທ່ານຜູ້ຟັງໄດ້ພໍສົມຄວນ. ຕອນນີ້ກໍມາປ່ຽນບັນຍາກາດຟັງເພງຈາກທາງລາຍການກ່ອນ. ວນຄືນມູນເຊື້ອອະດີດຜ່ານມາ ຍັງຈຳຕິດຕາ ເວລາທີ່ຢູ່ພູແຄ ເຄື່ອນໄຫວໜ້າທີ່ ບອກຂ່າວເລື່ອງຈິງຄົນແທ້ ເອົາແນວທາງພັກມາເຜີຍແຜ່ ໃຫ້ແກ່ພີ່ນ້ອງປະຊາ ເຮັດຫຼອນໜ້າທີ່ດ້ວຍໃຈອາດຫານ ຂີດຂຽນຂ່າວສານ ທັງອ່ານຝາກໄປແນວໜ້າ ສະຫຼະຊີວິດ ອຸທິດເລືອດເນື້ອກາຍຍາ ເພື່ອຊາດເພື່ອປວງປະຊາ ລາວທົ່ວອານາ ຄົນໄທທຸກຄົນ ພູແຄ ເຂດວຽງໄຊ ເມືອງໃຫ້ກຳເນີດ ກາຍເປັນເບົາລໍປະເສີດ ເກີດນັກຂ່າວໂຄສົກຫຼາຍຄົນ ວິທະຍຸກະຈາຍສຽງ ຝ່າຍປະເທດລາວດັງກ້ອງສາກົນ 13 ສິງຫາ 60 ເລີ່ມຕົ້ນ ປະກາດຕົນຜ່ານຄື້ນຖີ່ແຮງ ວຽງໄຊນາໄກໃນຄວາມຊົງຈຳ ສ້າງວີລະກຳ ຜ່ານພາພາຍຸລົມແດດ ເອກອ້າງພູມໃຈໃຕ້ຮົ່ມທຸງໄຊທີ່ແສນຮັກແພງ ຮອດວັນນີ້ສຸດທີ່ເຂັ້ມແຂງ ເປັນກຳແພງສື່ສານມວນຊົນ. ພູແຄ ເຂດວຽງໄຊ ເມືອງໃຫ້ກຳເນີດ ກາຍເປັນເບົາລໍປະເສີດ ເກີດນັກຂ່າວໂຄສົກຫຼາຍຄົນ ວິທະຍຸກະຈາຍສຽງ ຝ່າຍປະເທດລາວດັງກ້ອງສາກົນ 13 ສິງຫາ 60 ເລີ່ມຕົ້ນ ປະກາດຕົນຜ່ານຄື້ນຖີ່ແຮງ ວຽງໄຊນາໄກໃນຄວາມຊົງຈຳ ສ້າງວີລະກຳ ຜ່ານພາພາຍຸລົມແດດ ເອກອ້າງພູມໃຈໃຕ້ຮົ່ມທຸງໄຊທີ່ແສນຮັກແພງ ຮອດວັນນີ້ສຸດທີ່ເຂັ້ມແຂງ ເປັນກຳແພງສື່ສານມວນຊົນ. ໂອ້ຍ ມື້ນີ້ຂ້ອຍຈັກເປັນແນວໃດບຸ ຮູ້ສຶກວ່າປວດຕົນປວດໂຕ ຄີງຮ້ອນຄືຊິເປັນໄຂ້ນີ້ລະ. ເປັນໄຂ້ກໍໄປໂຮງໝໍຕົວະ ໃຫ້ແພດໃຫ້ໝໍເພິ່ນກວດເບິ່ງ. ດຽວນີ້ຄົນເປັນໄຂ້ເລືອດອອກຫຼາຍໃດ໋. ບໍ່ເປັນປານນັ້ນຕິເບາະ ໄປຊື້ຢາແກ້ໄຂ້ມາກິນລັດໄວ້ກໍຄືຊິເຊົາ. ບໍ່ໄດ້ໃດ໋ ບໍ່ໄດ້ໃດ໋ ເປັນໄຂ້ບໍ່ຄວນຊື້ຢາມາກິນເອງ ຕ້ອງໄປໂຮງໝໍ ໃຫ້ແພດເພິ່ນກວດຄັກແນ່. ດຽວນີ້ໄຂ້ເລືອດອອກລະບາດ ເປັນໄຂ້ເລືອດອອກເອົາບໍ່ທັນເຖິງຕາຍໄດ໋ ຊິບອກໃຫ້. ແມ່ນແລ້ວ ຖ້າມີອາການໄຂ້ ຢ່າຖືເບົາ ຢ່າຊື້ຢາມາກິນເອງ ໃຫ້ຮີບຟ້າວໄປໂຮງໝໍໂດຍດ່ວນ. ທ່ານກຳລັງຕິດຕາມຮັບຟັງລາຍການເພື່ອຊາວກະສິກອນ ຈາກວິທະຍຸກະຈາຍສຽງແຫ່ງຊາດລາວຢູ່. ລາຍການນີ້ອອກອາກາດເວລາ 17 ໂມງ 30 ນາທີ ຫາ 18 ໂມງ ທຸກໆວັນອາທິດ ທາງລະບົບ AM ຄື້ນກາງຄວາມຖີ່ 567 ກິໂລເຮີດ ແລະ ຄື້ນສັ້ນຄວາມຖີ່ 6130 ກິໂລເຮີດ ໂດຍໄດ້ຮັບການສະໜອງຂໍ້ມູນຂ່າວສານຈາກກະຊວງກະສິກຳ ແລະ ປ່າໄມ້. ທ່ານໃດສົນໃຈ ຫຼືວ່າຢາກຕຳໜິຕິຊົມທາງລາຍການພວກເຮົາ ສົ່ງຂ່າວ ຫຼືວ່າຢາກປະກອບສ່ວນຂໍ້ມູນຂ່າວສານຂອງເມືອງຂອງແຂວງ ກ່ຽວກັບວຽກງານກະສິກຳປ່າໄມ້ ກໍໂທລະສັບມາໄດ້ຫາພວກເຮົາ ໝາຍເລກໂທລະສັບ 0305787051 0305787051 ໃນໂມງລັດຖະການ. ທ່ານຜູ້ຟັງ, ການສົ່ງເສີມຊາວກະສິກອນຜະລິດເປັນສິນຄ້າ ກໍແມ່ນແນວທາງນະໂຍບາຍຂອງພັກຂອງລັດຖະບານພວກເຮົາ ເພື່ອເຮັດແນວໃດໃຫ້ປະຊາຊົນໄດ້ຫຼຸດພົ້ນອອກຈາກຄວາມທຸກຍາກ. ການຜະລິດຝຸ່ນອົງຄະທາດເພື່ອນຳໃຊ້ໃນການຜະລິດ ແລະ ເພື່ອຂາຍ ເພື່ອຫຼຸດຜ່ອນຕົ້ນທຶນໃນການຜະລິດ, ຫຼຸດຜ່ອນການນຳໃຊ້ສານເຄມີ, ເຮັດໃຫ້ການຜະລິດທີ່ສະອາດ ປອດສານພິດ ສານເຄມີ ແລະ ກໍມີຜົນດີຕໍ່ຊາວກະສິກອນ ແລະ ຜູ້ບໍລິໂພກນັ້ນ ກໍແມ່ນຄວາມຮຽກຮ້ອງຕ້ອງການຂອງພວກເຮົາທຸກໆຄົນ. ກໍເຊິ່ງທ່ານ ບຸນຈັນ ເຂັມມະລາດ ຫົວໜ້າກຸ່ມຜະລິດຝຸ່ນອົງຄະທາດ ແລະ ກຸ່ມຜະລິດພືດຜັກບ້ານກຸດຈັບ ເມືອງໜອງບົກ ແຂວງຄຳມ່ວນ ເພິ່ນໄດ້ເວົ້າເຖິງການສ້າງຕັ້ງກຸ່ມການຜະລິດຝຸ່ນອົງຄະທາດ ເມື່ອຜະລິດແລ້ວແມ່ນນຳໃຊ້ໃນການຜະລິດຂອງກຸ່ມ ແລະ ກໍຂາຍຕອບສະໜອງໃຫ້ແກ່ຊາວກະສິກອນພາຍໃນ ແລະ ບ້ານອື່ນທີ່ນິຍົມຜັກປອດສານພິດ ເພື່ອເອົາໄປສົ່ງເສີມໃນການຜະລິດໃຫ້ມີລາຍໄດ້ເພີ່ມຂຶ້ນ. ກຸ່ມບ້ານກຸດຈັບ, ກຸ່ມຜະລິດຝຸ່ນບ້ານກຸດຈັບໄດ້ສ້າງຕັ້ງຂຶ້ນມື້ວັນທີ 26 ເດືອນ 5 2015 ມີສະມາຊິກນຳກັນທັງໝົດກໍ 17 ທ່ານ ແລ້ວກໍມີກຸ່ມແມ່ຍິງປູກຜັກກັບກຸ່ມຜູ້ຊາຍເຮັດຝຸ່ນ ມັນກໍມີສອງພາກສ່ວນ. ແລະ ການນຳໃຊ້ຝຸ່ນອົງຄະທາດນີ້ກໍສະໜັບສະໜູນກໍແມ່ນທາງໜ່ວຍງານພັດທະນາທີ່ດິນກະສິກຳ, ພັດທະນາທີ່ດິນຄຸ້ມຄອງກະສິກຳ ກໍໄດ້ມາເລີ່ມຊີ້ນຳນຳພາການເຮັດໂຮງເຮືອນ ແລ້ວກໍຊ່ວຍວັດຖຸອຸປະກອນຕ່າງໆ ທີ່ວ່າການເຮັດຝຸ່ນອົງຄະທາດ ແລ້ວກໍໄດ້ສ້າງ ແລະ ໄດ້ເລີ່ມເຮັດມາກໍຕັ້ງແຕ່ປີ 2015 ຈົນເຖິງ 2018 ນີ້ກໍໄດ້ຢູ່ 187 ໂຕນ. ແລະ ຫຼັງຈາກນັ້ນຜະລິດແລ້ວກໍໄດ້ເອົາລົງໃສ່ພືດຜັກ ແລ້ວກໍນາເຂົ້ານຳ ແລະ ໃສ່ ແລ້ວຍັງມີນ້ຳໝັກຊີວະພາບອີກ ຜະລິດຕັ້ງແຕ່ເລີ່ມ 2015 ຫາ 2018 ກໍໄດ້ 250 ລິດ ແລະ ໃນນັ້ນກໍຍັງມີຜະລິດຜັກໄດ້ກໍ 2568 ກິໂລ. ແລ້ວການຕະຫຼາດ ແລ້ວເອົາໄປຂາຍໃສຂາຍ ກໍໜຶ່ງມາທາງພະແນກກະສິກຳເພິ່ນຊອກຫາການຕະຫຼາດຊ່ວຍ ແລ້ວກໍເພິ່ນກໍໄດ້ຈັດສັນເລື່ອງຕະຫຼາດໃຫ້ຢູ່ທາງນ້ຳພຸ ແລ້ວກໍຕອນຊ່ວງນີ້ກໍຍັງ ກໍໄດ້ຍ້າຍໄປຢູ່ບ່ອນໃໝ່ ແຕ່ວ່າບໍ່ທັນໄດ້ໄປເນາະ ຍັງຫຍຸ້ງຍາກກັບການເຮັດນາຢູ່. ແລ້ວກໍມີບາງບ່ອນທີ່ວ່າເພິ່ນເປີດຕະຫຼາດໂອດອບ ໂອທອບ ກໍທາງພະແນກ ທາງນຳເພິ່ນກໍໄດ້ເຊີນໄປຂາຍຮ່ວມ. ແລ້ວທາງຝຸ່ນອົງຄະທາດນີ້ ຜະລິດຂຶ້ນມາແລ້ວກໍຖືວ່າໄດ້ລົງໃສ່ນາແດ່ ແລ້ວກໍໄດ້ຂາຍ ທາງພະແນກເພິ່ນກໍເອົາໄປ ໃຫ້ເອົາໄປຂາຍນຳຢູ່ຫ້ອງການເພິ່ນແຫຼະ ຖືວ່າຫຼາຍເທື່ອແລ້ວໄດ້ເອົາໄປ ທາງເພິ່ນຊ່ວຍການຕະຫຼາດ. ແລ້ວກໍມີປະຊາຊົນບາງສ່ວນມາຊື້ລົງໄປໃສ່ນາ ແລ້ວກໍພືດຜັກເຂົາເຈົ້າ ແລ້ວກໍສວນໝາກໄມ້ກິນໝາກ. ແລ້ວສຳເພາະນ້ຳອັນຊີວະພາບ ນ້ຳຈຸລິນຊີນີ້ຜະລິດຈາກຫອຍ ນ້ຳສະກັດຈາກຫອຍ ກໍອັນນີ້ກໍໄດ້ເຮັດຂາຍຄືກັນ ເປັນສະໝຸນໄພແດ່ ໄລ່ແມງໄມ້ ກໍໄດ້ເຮັດຂາຍ ກໍໄດ້ຂາຍເປັນບາງສ່ວນ. ການນຳໃຊ້ກໍສ່ວນໃຫຍ່ກໍແມ່ນພວກປູກຜັກນີ້ແຫຼະເອົາໄປ. ບາດນີ້ມາສະເລ່ຍການປູກຜັກເນາະ ຂອງສະມາຊິກ ກໍຖືວ່າມີກະຕືລືລົ້ນກັບການເຮັດ ເພາະວ່າມີຄົນນິຍົມເລື່ອງຜັກປອດສານພິດ ເພາະພວກຝຸ່ນເນາະ ຝຸ່ນພວກກຸ່ມຜູ້ຊາຍນີ້ ລ້ວນແລ້ວມີແຕ່ຜະລິດຝຸ່ນຢ່າງດຽວ ແລ້ວກໍບາງເທື່ອກໍໄດ້ຊ່ວຍໃຫ້ພວກແມ່ຍິງຫັ້ນຂຸດຄົ້ນນານ ທີ່ວ່າເຂົາເຈົ້າຮຽກຮ້ອງຊ່ວຍນະ. ແລ້ວມາຮອດປັດຈຸບັນນີ້ເນາະ ກໍຖືວ່າມາສະເລ່ຍເບິ່ງລາຍໄດ້ຕໍ່ເດືອນຕໍ່ປີ ກໍຖືວ່ານັບມື້ດີຂຶ້ນຄອບຄົວກໍໄດ້ ມາສະເລ່ຍລະເດືອນໜຶ່ງຕົກຢູ່ລ້ານໜຶ່ງລ້ານສອງ ສະເພາະຂາຍຜັກ. ຕໍ່ກຸ່ມຜະລິດຜັກນີ້ມີ 15 ຄອບຄົວຂາຍຜັກ. ແລ້ວບັດນີ້ຝຸ່ນເນາະ ຝຸ່ນນີ້ກໍລາຍໄດ້ນີ້ຕົ້ນທຶນຂອງມັນກໍຕົກຢູ່ 700,000 700,000 ແຕ່ເຮົາໄປຂາຍນີ້ກໍໂຕນໜຶ່ງກໍໂຕນລະລ້ານເນາະ. ເຮົາເຮັດຮອບໜຶ່ງເນາະ ມັນໄດ້ໄລ່ເປັນອ່າງເນາະ ອ່າງນີ້ກໍ 2 ໂຕນຮອບໜຶ່ງຫັ້ນນະ. ຖ້າວ່າຊຸດໜຶ່ງທີ່ວ່າເຮົາເຮັດອອກນຳໃຊ້ໄດ້ ເຮົາຜະລິດແລ້ວເຮົາຈຶ່ງອອກນຳໃຊ້ໄດ້ ກໍຄືໃຊ້ເວລາຢູ່ປະມານ 15 ວັນ ກໍອອກນຳໃຊ້ໄດ້. ຫຼັງຈາກນັ້ນເຮົາກໍຍັງເຮັດຊອກກຽມວັດຖຸດິບມາຕໍ່ອີກ ເຮັດໄປເລື້ອຍໆ ກວ່າຈົນມີຄົນສົນໃຈແລ້ວເຮົາເຮັດໄປເລື້ອຍໆນະ ສົ່ງ. ເພາະຊ່ວງນີ້ກໍມາຢຸດຕິຊ່ວງເຮັດນາ ຊ່ວງດຳໄຮ່ດຳນານີ້. ທ່ານຜູ້ຟັງ, ທ່ານ ບຸນຈັນ ເຂັມມະລາດ ຫົວໜ້າກຸ່ມຜະລິດຝຸ່ນອົງຄະທາດ ແລະ ປູກເຂົ້າພືດຜັກບ້ານກຸດຈັບ ເມືອງໜອງບົກ ແຂວງຄຳມ່ວນ ກໍໄດ້ໃຫ້ຮູ້ຕື່ມອີກວ່າ ກ່ອນ ແລະ ຫຼັງການໃຊ້ຝຸ່ນອົງຄະທາດນັ້ນກໍແມ່ນແຕກຕ່າງກັນຫຼາຍ. ແຕ່ກ່ອນແມ່ນຜະລິດຕາມຄວາມເຂົ້າໃຈຂອງແຕ່ລະຄອບຄົວແຕ່ລະຄົນ. ການໃຊ້ສານເຄມີແບບບໍ່ມີເປົ້າໝາຍ ເມື່ອປັກດຳ ແລ້ວກໍແມ່ນໃຊ້ໂລດ ຫຼືວ່າເວລາເຂົ້າແຕກກໍກໍໃຊ້. ແລະວ່າແຕ່ໃນປັດຈຸບັນນີ້ກໍແມ່ນນຳໃຊ້ຖືກຕ້ອງຕາມຫຼັກວິຊາການທີ່ໄດ້ຝຶກອົບຮົມມາ ແລະນຳໃຊ້ຝຸ່ນອົບທາດ ມີຜົນຜະລິດເພີ່ມຂຶ້ນ ແລະມີຜົນດີຕໍ່ສຸຂະພາບຂອງຕົນ ແລະຜູ້ບໍລິໂພກ. ເວົ້າເລື່ອງຝຸ່ນອົບທາດຕອນກັບເວົ້າເລື່ອງນາເຂົ້າເນາະ ໃສ່ຝຸ່ນອົບທາດກັບບໍ່ໄດ້ໃສ່ ອັນນີ້ກໍມີການແຕກຕ່າງກັນຫຼາຍ. ຕອນເຮົາບໍ່ທັນໄດ້ໃສ່ຝຸ່ນອົບທາດນັ້ນ ຜົນຜະລິດກໍຄືພວກຂ້າເວົ້າ ໄດ້ແຕ່ 3 ຕັນປາຍ ເຜີໆເຮົາບໍ່ຢາກໄດ້ຊ້ຳ ແລ້ວໄດ້ໃສ່ຝຸ່ນອົບທາດມາປັບປຸງມາຕະຫຼອດ ມັນຜົນຜະລິດເພີ່ມຂຶ້ນມາ. ເພາະວ່າມັນເປັນຫຍັງຈັ່ງວ່າ ມີເຕັກນິກວິຊາການນຳພາການເຮັດ ຈຶ່ງມາໄດ້ຜົນຜະລິດເພີ່ມຂຶ້ນມາ ຖືວ່າມີ ມາທຽບໃສ່ກັບຄອບຄົວກໍຖືວ່າພໍໃຈເນາະ ກັບທີ່ວ່າຫຼັງຕອນກ່ອນບໍ່ທັນໄດ້ໂຄງການເຂົ້າມາ ກັບໂຄງການເຂົ້າມາ ກໍຖືວ່າດີຂຶ້ນ ນັບມື້ດີຂຶ້ນເປັນກ້າວໆ. ແລະອັນທີສອງມາແລ້ວ ເວົ້າອັນນ່າ ສຸຂະພາບ ສຸຂະພາບນີ້ມັນກໍໝັ້ນໃຈແລ້ວ ເພາະວ່າເຮົາບໍ່ໄດ້ໃຊ້ສານເຄມີຫຼາຍ ໃຊ້ແຕ່ຕາມຊ່ວງຈັງຫວະຂອງຕາມວິຊາການ. ແຕ່ກ່ອນລະໃສ່ຮ່ຳເຂົ້າໄປແລ້ວ ບໍ່ຈັກວ່າຊິເຮັດແບບໃດ ເຮົາດຳໄປແລ້ວ ບັດເຂົ້າເປັນມານແລ້ວ ບັດຍັງໄປຫວ່ານປຸຍເຕັກຫັ້ນນະ ມັນບໍ່ຮູ້ຈັກ. ບາດນີ້ຕົກມາໄລຍະຄືຈັ່ງວ່າພືດຜັກເນາະ ເຮົາເຮັດກິນເອງ. ແຕ່ກ່ອນລະຊື້ນຳຕະຫຼາດ ກໍຊື້ມາກໍເຮັດໄດ້ ກໍໄດ້ກິນແລ້ວ ຂອງມັນງາມ ແຮ່ງບືບໃສ່ແລ້ວ. ບາດນີ້ເພິ່ນມານຳພາເຮັດໂຕນີ້ລະ ການຢູ່ກິນ ການບໍລິໂພກກໍຄືວ່າມີຄວາມພໍໃຈ ໝັ້ນໃຈ ສຸຂະພາບກໍສົມບູນແບບ. ອັນນີ້ກໍຄວາມຮູ້ກໍ ໂອ້ ໄດ້ຜ່ານການຝຶກອົບຮົມມາແລ້ວ ຈາກກົມຄຸ້ມຄອງພັດທະນາທີ່ດິນກະສິກຳ ມາຝຶກອົບຮົມໃຫ້ການເຮັດຝຸ່ນ ແລ້ວກໍການປູກພືດຜັກ ການເຮັດຕະຫຼາດ ແລ້ວກໍເຮັດຝຸ່ນດ້ວຍບົ່ມເຟືອງ ເຮັດ ແມ່ນແຫຼະເນາະ ແລ້ວກໍວິທີອັນນ່າ ສ້າງຕັ້ງນ້ຳໝັກບໍ ສະກັດຈາກຫອຍບໍ ສະໝຸນໄພໄລ່ແມງໄມ້ບໍ ນີ້ກໍແມ່ນເພິ່ນມາຝຶກອົບຮົມໃຫ້ທັງໝົດ. ແລ້ວກໍມີນັກສຶກສາມາຢ້ຽມຊົມມາເບິ່ງ ນັກສຳມະນາກອນຕ່າງໆ ທີ່ວ່າທັງເມືອງແດ່ ທັງແຂວງແດ່ ແລ້ວກໍທັງສະຫວັນເນາະ ເພິ່ນມາເບິ່ງມາຊົມ. ຕົວເອງໄດ້ ແລ້ວຂ້າພະເຈົ້າກໍໄດ້ອັນນ່າ ໄປທັດສະນະສຶກສາຢູ່ນຳແຂວງວຽງຈັນ ເພິ່ນພາໄປສອງຄັ້ງ ແລ້ວກໍໄດ້ໄປປະຊຸມທີ່ວ່າກ່ຽວກັບໂຄງການພັດທະນາທີ່ດິນກະສິກຳນີ້ ແລ້ວກໍໄດ້ບົດຮຽນຕົວນັ້ນລະ ໄດ້ຄວາມຮູ້ຈາກເພິ່ນນັ້ນລະມາ ຈະມານຳພາສະມາຊິກກຸ່ມເຮັດອັນນ່າ ໄດ້ຝຸ່ນແລ້ວກໍມາປູກຜັກ ປູກຜັກແລ້ວກໍຍັງ ເພິ່ນຍັງພາຂາຍອີກ ພາຊອກຫາຕະຫຼາດລົງອີກ ທາງພະແນກກະສິກຳແຂວງ ແລະ ທາງດັອກເຕີ ນິວົງ ເພິ່ນນຳພາ. ແຜນຂອງກຸ່ມຕໍ່ໜ້າໄປນີ້ລະວ່າ ຄິດວ່າຊິໃຫ້ໄດ້ຂຶ້ນຂາຍຜັກຢູ່ທ່າແຂກເປັນໄລຍະ ເປັນໄລຍະຕະຫຼອດ. ແລ້ວກໍຢູ່ບ້ານກຸດຈຳອັນນີ້ກໍ ມັນມີຕະຫຼາດໜຶ່ງ ກໍທາງພະແນກກະສິກຳເພິ່ນມາກັບນັ້ນ ກັບເມືອງເນາະ ກະສິກຳປ່າໄມ້ເມືອງໜອງບົກ ມາກັບສົມທົບກັບບ້ານເຮັດຕະຫຼາດໃຫ້ຢູ່ສາມແຍກຫັ້ນ ຕະຫຼາດຜັກປອດສານ ກໍເປີດເປັນທາງການແລ້ວ ແຕ່ວ່າຊ່ວງນີ້ກໍຍັງຍາກກັບອັນນ່າ ການເຮັດໄຮ່ນາຢູ່ ກໍໄດ້ຢຸດໜ້ອຍໜຶ່ງວ່າຊັ້ນຊະ ແລ້ວກໍຊິໄດ້ດຳເນີນຕໍ່ອີກ. ຜົນຜະລິດ ຝຸ່ນອົງຄະທາດນີ້ບໍ ແຜນຕໍ່ໜ້າໄປນີ້ວ່າຊິໃຫ້ຜະລິດໃຫ້ໄດ້ຂາຍຫຼາຍກວ່າເກົ່າ ແລະ ການຕະຫຼາດນີ້ກໍຢາກໃຫ້ກວ້າງໄກກວ່າເກົ່າ. ຊ່ວງນີ້ລະແມ່ນສົ່ງຢູ່ໃນແຂວງ ຍັງບໍ່ທັນໄດ້ອອກ ພຽງພໍຢູ່. ສ່ວນຫຼາຍລະແມ່ນທາງພະແນກເພິ່ນຊ່ວຍ ເອົາໄປຂາຍຢູ່ນຳໂຮງການເພິ່ນກໍໄປ. ທ່ານຜູ້ຟັງທີ່ເຄົາລົບ ທີ່ທ່ານໄດ້ຟັງຜ່ານໄປແລ້ວນັ້ນ ແມ່ນສຽງສຳພາດທ່ານ ບຸນຈັນ ເຂມມະລາດ ໄດ້ເວົ້າໃຫ້ຮູ້ການສ້າງຕັ້ງກຸ່ມ ແລະ ຜະລິດຝຸ່ນອົງຄະທາດ ແລະ ການປູກເຂົ້າພືດຜັກຂອງບ້ານກຸດຈັບ ເມືອງໜອງບົກ ແຂວງຄຳມ່ວນ ທີ່ໄດ້ຮັບການຊ່ວຍເຫຼືອຝຶກອົບຮົມທາງດ້ານເຕັກນິກວິຊາການ ໄດ້ມີຄວາມຮູ້ໃນການຜະລິດທີ່ຖືກຕ້ອງ ກໍໄດ້ມີຜົນຜະລິດເພີ່ມຂຶ້ນ, ຊີວິດການເປັນຢູ່ດີຂຶ້ນ, ສຸຂະພາບແຂງແຮງ, ຊາວກະສິກອນມີຄວາມກະຕືລືລົ້ນຕໍ່ການຜະລິດ. ໃນລາຍການມື້ນີ້ ທ່ານກໍຍັງໄດ້ຟັງສຽງສຳພາດຂອງທ່ານ ຄຳສິງ ສີສະໝຸດ ເລຂາພັກບ້ານ ນາຍບ້ານບ້ານໜອງປິງ ເມືອງຍົມມະລາດ ແຂວງຄຳມ່ວນ. ເພິ່ນໄດ້ເວົ້າໃຫ້ຮູ້ເຖິງວຽກງານການພັດທະນາທາງດ້ານກະສິກຳຂອງບ້ານ ທີ່ໄດ້ຮັບການຊຸກຍູ້ສົ່ງເສີມທາງດ້ານເຕັກນິກວິຊາການ ທ່ານຜູ້ຟັງ ແລະ ການນຳໃຊ້ກົນຈັກ ເພິ່ນໄດ້ຕອບສະໜອງເຂົ້າໃຫ້ແກ່ກຸ່ມການຜະລິດ ເຮັດໃຫ້ຜົນຜະລິດນີ້ເພີ່ມຂຶ້ນ, ລາຍຮັບເພີ່ມຂຶ້ນ, ມີຄອບຄົວຕົວແບບໃນການຜະລິດ, ຊີວິດການເປັນຢູ່ກໍດີຂຶ້ນ, ສາມາດຫຼຸດພົ້ນອອກຈາກຄວາມທຸກຍາກໄດ້. ມາຮອດນີ້ ເວລາຂອງລາຍການເພື່ອຊາວກະສິກອນຈາກວິທະຍຸກະຈາຍສຽງແຫ່ງຊາດລາວ ເຊິ່ງໄດ້ຮັບການສະໜັບສະໜູນຂໍ້ມູນຂ່າວສານໂດຍພະແນກຂ່າວສານ ຫ້ອງການກະຊວງກະສິກຳ ແລະ ປ່າໄມ້. ກໍໃກ້ຈະໝົດເວລາແລ້ວ ກໍຂໍຂອບໃຈທຸກໆທ່ານທີ່ໃຫ້ກຽດຕິດຕາມຮັບຟັງລາຍການມາແຕ່ຕົ້ນຈົນຈົບ. ຂໍເຊີນທ່ານຕິດຕາມຮັບຟັງໄດ້ໃໝ່ໃນວັນອາທິດ ກໍຄືມື້ອື່ນ ທາງວິທະຍຸກະຈາຍສຽງແຫ່ງຊາດລາວຂອງພວກເຮົາ ໃນລະບົບ AM ຄື້ນກາງຄວາມຖີ່ 567 ກິໂລເຮີດ ຄື້ນສັ້ນ 6130 ກິໂລເຮີດ ແຕ່ເວລາ 17 ໂມງ 30 ນາທີ ຫາ 18 ໂມງ ຫຼືວ່າທ່ານຈະເຂົ້າຊົມ ຫຼືວ່າຟັງຜ່ານຢູທູບ ພຽງພິມຄຳວ່າເພື່ອຊາວກະສິກອນໃສ່ຊ່ອງຄົ້ນຫາ ທ່ານກໍສາມາດເຂົ້າຊົມ ແລະ ຟັງຜ່ານຢູທູບໄດ້ເຊັ່ນດຽວກັນ. ຂອບໃຈທ່ານຜູ້ຟັງທຸກໆທ່ານທີ່ຕິດຕາມຮັບຟັງ. ເວລາໝົດແລ້ວ. ກ່ອນຈາກກັນຂໍຝາກໄວ້ວ່າ ການພັດທະນາຕ້ອງໄປຄຽງຄູ່ກັບການອະນຸລັກ. ຜູ້ດຳເນີນລາຍການ ສົມບັດ ໄພສີ ລາທ່ານໄປພຽງແຕ່ເທົ່ານີ້. ສຸກໂຊກດີ ບໍ່ເຈັບບໍ່ໄຂ້ ເປັນຂອງທ່ານຜູ້ຟັງທຸກໆທ່ານ. ສະບາຍດີ. ຂໍສົ່ງແຮງໃຈໄປອັດຕະປື ດິນແດນລະບື ອັດຕະປືຂາຍຄຳແລກໄກ່ ວັນນີ້ລຳບາກ ຫຍຸ້ງຍາກອຸທົກກະໄພ ນ້ຳຖ້ວມເມືອງສະໜາມໄຊ ສູນເສຍໄປຊັບສິນຊີວາ ສາຍເຊໄຫຼຫຼັ່ງ ເຄີຍນັ່ງຊົມວິວສວຍງາມ ເຊປ່ຽນບໍ່ໜ້າໃຈດຳ ສັ່ງທຳດັບສິ້ນຊີວາ ຂ່າວເຂື່ອນນ້ຳແຕກ ເຫັນໃຈພີ່ນ້ອງປະຊາ ໄດ້ຍິນແລ້ວຫຼັ່ງນ້ຳຕາ ເທວາສ້າງທຳໄດ້ລົງ ເປັນຫ່ວງເປັນໃຍ ພີ່ນ້ອງຊາຍຝັ່ງເຊປ່ຽນ ຈັບປາກກາຂຽນ ເປັນກອນສຽງເພງຮ້ອງສົ່ງ ພີ່ນ້ອງບ້ານໃໝ່ ຫີນລາດໂພນສະອາດສະໝອງ ທ່າແສງຈັນ ທ່າຫີນ ນ້ຳນອງ ໜອງແຄບ້ານນ້ອງ ນ້ຳຖ້ວມເຮືອນຊານ ສູນສິ້ນທຸກຢ່າງ ຊີວິດ ຊັບສິນເງິນທອງ ອົດທົນສູ້ເດີພີ່ນ້ອງ ນ້ຳຖ້ວມໄຫຼນອງ ມັນຕ້ອງພົ້ນຜ່ານ ທັງປະຫວັດສາດ ເກີດມາບໍ່ເຄີຍພົບຜ່ານ ຝາກນ້ຳໃຈຄົນລາວຊ່ວຍກັນ ແບ່ງປັນມາທີ່ອັດຕະປື. ເປັນຫ່ວງເປັນໃຍ ພີ່ນ້ອງຊາຍຝັ່ງເຊປ່ຽນ ຈັບປາກກາຂຽນ ເປັນກອນສຽງເພງຮ້ອງ